ຜູ້ຊົມເນາະ. ອັນນີ້ຈະເປັນຄອກໄກ່ ຄອກເປັດ ຄອກໄກ່ເນາະທ່ານຜູ້ຊົມເນາະ. ນີ້ ຕັ້ງຄອກໄກ່ເນາະ. ໂອ້ ອັນນີ້ເຄື່ອງທຽນເນາະ ຈານດາວທຽນເນາະ. ເຫັນບໍ່ ຄອກໄກ່ເນາະ. ອັນນີ້ກະເລົ້າເຂົ້າເນາະ ແຕ່ວ່າດຽວນີ້ອັນນີ້ບໍ່ໃສ່ແລ້ວເນາະ ບໍ່ໄດ້ໃສ່ບໍ່ໄດ້ແລ້ວເນາະ. ເຫັນບໍ່ທ່ານຜູ້ຊົມ ໝູເນາະ ເຕັມບ້ານເລີຍເນາະທ່ານຜູ້ຊົມເນາະ. ເຂົາເຈົ້າປ່ອຍອິດສະຫຼະແບບນີ້ເນາະ ປ່ອຍຕາມບ້ານເລີຍເນາະ ບໍ່ສົນ ຈະນີ້ເນາະ. ເຫັນບໍ່ ເດີ່ນບ້ານນີ້ ຖືວ່າເປາະເປື້ອນຫຼາຍເນາະທ່ານຜູ້ຊົມເນາະ. ເຂົາເຈົ້າຍັງບໍ່ເຂົ້າໃຈເນາະ ບໍ່ຮູ້ວິທີການດຳລົງຊີວິດ ເພາະວ່າຢູ່ເຂດນອກເນາະ. ເຫັນບໍ່ ຖັງເນາະ ຖັງອັນນີ້ເຂົາເຈົ້າ ອັນນ່າ ເຈາະຝາໂຕເທິງເນາະ ອອກເນາະ ຖັງໂຕນີ້ເນາະ ຖັງເຫຼັກຖັງຢາງເນາະ ເຂົາເຈົ້າເອົາໄວ້ຮອງຮັບເວລາຝົນເນາະ ຝົນເນາະ ຕົກໃສ່ຢູ່ສັງກະສີ ແລ້ວກໍຈະຕົກລົງມາໃສ່ເນາະ ຢູ່ຖັງນີ້ເນາະ ເພື່ອຊົມໃຊ້ນ້ຳເນາະ. ເພາະວ່ານ້ຳນີ້ແຫຼະເນາະ ເປັນບັນຫາຫຼັກໆເນາະ ທີ່ຢູ່ໃນເຂດຂອງອາເຊີຍເນາະ ຍັງບໍ່ພໍຊົມໃຊ້ເນາະ ຍັງບໍ່ພໍໃຊ້ນ້ຳນີ້ນະ. ເພາະວ່າຢູ່ເທິງອັນນ່າ ຢູ່ເທິງພູສູງໆຫັ້ນນະ ບໍ່ມີນ້ຳກິນ ບໍ່ມີນ້ຳໃຊ້ເນາະທ່ານຜູ້ຊົມ. ຍັງຂາດແຄນຫຼາຍເນາະ ນ້ຳເນາະ ເປັນບັນຫາຫຼັກໆເລີຍນະເນາະ. ກໍຈະມີນ້ຳເນາະ ທີ່ວ່າຍັງຂາດຫຼາຍເນາະ. ນີ້ ອັນນີ້ກໍຄອກໄກ່ເນາະ ບ້ານ. ອັນນີ້ຈະເປັນຕີນຢາງລົດໃຫຍ່ເນາະ ເອົາໄວ້ຈະເກືອໝູ ເກືອອາຫານໝູເນາະ. ດຽວອາເຊີເລາະຂຶ້ນເທິງບ້ານອີກ ທາງທິດໃຕ້ເນາະທ່ານຜູ້ຊົມເນາະ ແລ້ວກໍຈຶ່ງຖ່າຍມຸມຈາກຢູ່ເທິງບ້ານເນາະ ເພື່ອໃຫ້ທ່ານຜູ້ຊົມເບິ່ງບັນຍາກາດ ຫຼືວ່າວິວບ້ານຂອງອາເຊີເນາະ ຈະງົດງາມປານໃດ ຫຼືວ່າຈະງົດງາມເທົ່າໃດເນາະ. ຖືວ່າງາມຫຼາຍເນາະ. ຖິ່ນຖານບ້ານນີ້ຢູ່ເທິງພູສູງເນາະ ແຕ່ກໍງົດງາມຫຼາຍເນາະທ່ານຜູ້ຊົມເນາະ. ໂອເຄ ມາຮອດແລ້ວເນາະ ປິດໃຫ້ເບິ່ງນະ. ໂອເຄ ເຫັນບໍ່ທ່ານຜູ້ຊົມ? Oh my god, beautiful ເນາະ ງາມຫຼາຍ. ບ້ານອາເຊີເອງເນາະທ່ານຜູ້ຊົມເນາະ. ເຫັນບໍ່? ຢູ່ອ້ອມຂ້າງບ້ານນີ້ຈະມີສວນ ບໍ່ວ່າຈະເປັນສວນຜັກກາດ ຜັກຫອມ ແມ່ນຫຍັງເນາະ ມີຕາມອັນນ່າ ອ້ອມບ້ານນີ້ມີແຕ່ສວນໝົດເນາະ. ໂອເຄ ກໍຕາມທີ່ເຫັນແລ້ວເນາະທ່ານຜູ້ຊົມເນາະ. ຫຼັງຄາເຮືອນບໍ່ເນາະ ເຮືອນທຸກຫຼັງຄາກໍບໍ່ສະເໝີໄປເນາະທ່ານຜູ້ຊົມເນາະ. ກໍຂຶ້ນກັບຖານະຄອບຄົວເນາະ ຖ້າວ່າຜູ້ໃດມີເງິນຊະເນາະ ຖືວ່າຫາງມີກໍຈະມີເຮືອນເນາະ ທີ່ຢູ່ອາໄສກໍຖືວ່າດີເນາະ. ຖ້າວ່າໃຜເນາະ ທີ່ວ່າທຸກຍາກເນາະ ຂາດເຂີນກໍຖືວ່າຕາມທີ່ເຫັນແລ້ວເນາະທ່ານຜູ້ຊົມເນາະ. ກໍຍັງທີ່ວ່າ ຍັງຖືວ່າເນາະ ບ້ານຂອງອາເຊີກໍບໍ່ແມ່ນວ່າເປັນບ້ານທີ່ວ່າພັດທະນາເນາະ ເປັນບ້ານດ້ອຍພັດທະນາຫຼາຍທ່ານຜູ້ຊົມເນາະ. ວ່າຢູ່ເຂດພູສູງເນາະ ເບິ່ງແມ ພູສູງ ສູງແທ້ວ່າເນາະທ່ານຜູ້ຊົມນີ້ ເຫັນບໍ່? ຢູ່ເທິງພູສູງເນາະ ຈາກຕົວເມືອງເນາະ ຕົວເມືອງ ເມືອງທີ່ວ່າອາເຊີຢູ່ເນາະ ກະບໍ່ໄກຫຼາຍເນາະ ແຕ່ວ່າຈະເປັນອັນນ່າທາງແດງເນາະທ່ານຜູ້ຊົມເນາະ. ແລ້ວຂຶ້ນມາຈາກເມືອງນີ້ປະມານ 20 ປາຍຫຼັກເນາະ 20 ປາຍກິໂລແມັດນີ້ເນາະທ່ານຜູ້ຊົມເນາະ ຂຶ້ນຈາກຕົວເມືອງເນາະ. ແຕ່ວ່າຢູ່ເທິງພູສູງຫຼາຍເນາະທ່ານຜູ້ຊົມເນາະ ກໍເລີຍຕາມອາເຊີວ່າເນາະ ນ້ຳນີ້ແຫຼະເນາະ ເປັນບັນຫາຫຼັກໆເນາະ ທີ່ວ່າຍັງຂາດຫຼາຍເນາະ ພາຍໃນບ້ານນະ ເຫັນບໍ່? ອັນນີ້ຈະເປັນວິວບ້ານອາເຊີເອງເນາະ. ເມື່ອກີ້ອາເຊີຂຶ້ນໄປຢູ່ພຸ້ນເນາະທ່ານຜູ້ຊົມເນາະ ພຸ້ນນັ້ນນະ ບ່ອນອັນນ່າ ປ່າສູງໆ ຢູ່ເທິງບ້ານຫັ້ນນະ. ທາງພຸ້ນແມ່ນທິດເໜືອເນາະ ແລ້ວດຽວນີ້ອາເຊີຢູ່ພີ້ເນາະ ແມ່ນທິດໃຕ້ເນາະທ່ານຜູ້ຊົມເນາະ. ເມື່ອກີ້ອາເຊີຂຶ້ນໄປຢູ່ເທິງບ້ານທິດເໜືອພຸ້ນ ແລ້ວກໍຖ່າຍລົງມາຈາກມຸມຢູ່ພຸ້ນເນາະ ແລ້ວດຽວນີ້ຖ່າຍຂຶ້ນໄປຈາກມຸມຢູ່ນີ້ເນາະ. ຖືວ່າໂອເຄເນາະ ເຫັນບໍ່? ໂອ້ ມື້ນີ້ອາກາດດີຫຼາຍເນາະທ່ານຜູ້ຊົມເນາະ ແຕ່ວ່າຮ້ອນ. ໂອເຄເນາະ ແຖວນີ້ກໍຍັງມີເນາະ ເຮືອນນີ້ນະເນາະ ບ້ານແຖວນີ້ກໍຍັງມີ ນີ້ໆ ມີຕາມອັນນ່າ ແຄມທາງລົດເນາະ ລຽບຕາມອັນນ່າ ທາງລົດມາພີ້ເນາະ ຈູ້ເນາະທ່ານຜູ້ຊົມເນາະ. ເຫັນບໍ່ ທາງລົດເປັນທາງແດງເນາະທ່ານຜູ້ຊົມເນາະ ທາງລົດກໍຫຍຸ້ງຍາກຫຼາຍເນາະ. ລະດູຝົນຄືຕອນນີ້ເນາະທ່ານຜູ້ຊົມເນາະ ໄປມາບໍ່ໄດ້ເນາະທ່ານຜູ້ຊົມເນາະ ທາງມັນລື່ນກັນເນາະທ່ານຜູ້ຊົມເນາະ ຂຶ້ນໄປກໍບໍ່ໄດ້ເນາະ. ຖ້າເປັນທາງຂຶ້ນເຮົາກໍຂຶ້ນໄປບໍ່ໄດ້ເລີຍເນາະທ່ານຜູ້ຊົມເນາະ. ແດດຮ້ອນຫຼາຍທ່ານຜູ້ຊົມເນາະ. ນັ່ງພັກໜ້ອຍໜຶ່ງກ່ອນເນາະ ນັ່ງພັກຢູ່ບ່ອນຮົ່ມເນາະ. ນີ້ ອັນນີ້ຈະເປັນເຮືອນເນາະ ເຮືອນທີ່ວ່າໃສ່ເນາະທ່ານຜູ້ຊົມ ອັນນີ້ເນາະ. ນັ່ງພັກຈັກໜ້ອຍກ່ອນເນາະ ເອົາແຮງກ່ອນ ເພາະວ່າອັນນ່າ ເລາະຕາມບ້ານແດ່ເນາະ. ດຽວນີ້ແດດຍັງຮ້ອນເນາະທ່ານຜູ້ຊົມເນາະ ຫາກະ 3 ໂມງເຄິ່ງເນາະທ່ານຜູ້ຊົມເນາະ. ແດດຖືວ່າແດດຮ້ອນຫຼາຍເນາະ. ນັ່ງພັກຈັກໜ້ອຍແລ້ວກໍຈຶ່ງໄປເລາະຕໍ່ເນາະ ຈຶ່ງອະທິບາຍວ່າອັນນີ້ມັນເປັນຫຍັງເນາະ ເພາະວ່ານັ່ງພັກແດ່ເນາະ ເວົ້າໄປນຳເນາະ ຣີວິວບ້ານເນາະ. ສະຖິຕິບ້ານນີ້ນະ ດຽວນີ້ເທົ່າໃດຮູ້ເນາະທ່ານຜູ້ຊົມ ອາເຊີກໍຍັງບໍ່ຄ່ອຍຈື່ເນາະ ແຕ່ວ່າສະຖິຕິທີ່ອາເຊີໄດ້ຍິນຄ່າວໆມາເນາະ ປີ 2015 16 ນີ້ແຫຼະເນາະ ຫຼັງຄາເຮືອນນີ້ຢູ່ທີ່ປະມານ 70 ຫາ 80 ຫຼັງຄາເຮືອນເນາະ ແລ້ວກໍຄອບຄົວນີ້ປະມານ 90 ເບາະເນາະທ່ານຜູ້ຊົມເນາະ. ຖືວ່າພັກເອົາແຮງໜ້ອຍໜຶ່ງເນາະທ່ານຜູ້ຊົມເນາະ ຮ້ອນກາຍເນາະ. ດຽວນີ້ກໍຢູ່ເທິງບ້ານເນາະທ່ານຜູ້ຊົມເນາະ. ດຽວອາເຊີເນາະ ໄດ້ຖ່າຍມຸມຈາກອັນນ່າເທິງບ້ານໄປແລ້ວເນາະ. ຮ້ອນຫຼາຍທ່ານຜູ້ຊົມ ເບິ່ງວ່ານ້ຳເຫື່ອອາເຊີແຕກໝົດເນາະທ່ານຜູ້ຊົມເນາະ. ໄຫຼລວດໆໆເລີຍເນາະ ຮ້ອນກາຍເນາະ. ເຫັນບໍ່ ອັນນີ້ເນາະ ຈະເປັນກ້ອງໜ້າເນາະທ່ານຜູ້ຊົມເນາະ ຖ່າຍຈາກກ້ອງໜ້າເນາະ. ອັນນີ້ເນາະ ບ້ານອາເຊີເອງເນາະທ່ານຜູ້ຊົມເນາະ ຈະເປັນບ້ານເກີດ ແລ້ວກໍບ້ານຢູ່ປັດຈຸບັນນີ້ກໍເປັນບ້ານດຽວແລ້ວເນາະ. ຊື່ບ້ານ ບ້ານລາວຫວ່າງເນາະທ່ານຜູ້ຊົມເນາະ ບ້ານລາວຫວ່າງ ເປັນຊົນເຜົ່າອາຄາເນາະ ຊົນເຜົ່າອາຄາຢູ່ໃນປະເທດລາວເນາະທ່ານຜູ້ຊົມເນາະ. ຊົນເຜົ່າອາຄານີ້ຈະມີຢູ່ບໍ່ຫຼາຍເນາະ ຊົນເຜົ່າອາຄາເຮົາເນາະ ຈະມີຢູ່ປະເທດລາວ ແລ້ວກໍປະເທດພະມ້າ ແລ້ວກໍໄທ ແລ້ວກໍປະເທດຈີນເນາະທ່ານຜູ້ຊົມ. ແຕ່ວ່າປະເທດລາວກໍມີສ່ວນນ້ອຍເນາະ ຈາກປະເທດລາວມີສ່ວນນ້ອຍເນາະ ແຕ່ວ່າແຂວງຂອງອາເຊີເອງກໍມີໜ້ອຍກວ່າແຂວງອື່ນເນາະ. ເພາະວ່າອາຄາປະເທດລາວຈະມີຢູ່ແຂວງຫຼວງນ້ຳທາ ແລ້ວກໍຢູ່ແຂວງຜົ້ງສາລີ ຢູ່ແຂວງບໍ່ແກ້ວ ແລ້ວກໍຢູ່ແຂວງອຸດົມໄຊຂອງພວກເຮົາເນາະ. ແຕ່ວ່າແຂວງອຸດົມໄຊນີ້ໜ້ອຍສຸດເນາະ ເຜົ່າອາຄາຂອງອາເຊີນະ. ແຂວງອຸດົມໄຊກໍມີຢູ່ປະມານ 10 20 ບ້ານນີ້ແຫຼະ ເກືອບໆ 20 ບ້ານແລ້ວເນາະ. ຮອດຮູ້ບໍ່ຮອດຮູ້ ກະປະຊາກອນເທົ່າໃດ ອາເຊີກໍຍັງບໍ່ຈື່ເນາະທ່ານຜູ້ຊົມເນາະ. ອັນນີ້ກໍລົງໄປອີກເນາະ ຍ່າງລົງໄປຕາມ ໄປເລາະບ້ານອີກເນາະ ຍັງບໍ່ໝົດເທື່ອເນາະທ່ານຜູ້ຊົມເນາະ ຍັງຫຼາຍເນາະ. ນີ້ເຮືອນທີ່ຢູ່ອາໄສເນາະ. ນີ້ທ່ານຜູ້ຊົມເນາະ ມີຫຍ້າ ມຸງດ້ວຍຫຍ້າເນາະທ່ານຜູ້ຊົມ ແຕ່ວ່າອັນນີ້ຈະເປັນຟືນເນາະ. ເມື່ອກ່ອນເນາະ ອາເຊີຈະອະທິບາຍໜ້ອຍໜຶ່ງເນາະທ່ານຜູ້ຊົມເນາະ. ເມື່ອກ່ອນນີ້ເນາະ ຕອນອາເຊີຍັງເປັນເດັກນ້ອຍເນາະ ເຂົາເຈົ້າຈະຕັ້ງເຮືອນແລ້ວກໍມຸງຫຼັງຄາໂດຍຫຍ້າເນາະ ໂດຍຫຍ້ານີ້ເນາະທ່ານຜູ້ຊົມເນາະ ຫຍ້າຄານີ້ເນາະ. ແຕ່ວ່າດຽວນີ້ເຂົາກໍປ່ຽນມາໃຊ້ເປັນສັງກະສີແດ່ ມຸງຫຼັງຄາເປັນກະເບື້ອງແດ່ເນາະທ່ານຜູ້ຊົມເນາະ ຈະປ່ຽນມາຈັ່ງນີ້ ຕາມຍຸກຕາມສະໄໝທີ່ພັດທະນາໄປແຕ່ລະມື້ແຕ່ລະມື້ເນາະ. ແຕ່ວ່າບ້ານຂອງອາເຊີຍັງຫຼາຍເນາະທ່ານຜູ້ຊົມເນາະ ທີ່ເຂົາເຈົ້າຂາດຄວາມ ຖືວ່າເນາະ ມີຄວາມທຸກຍາກຫຼາຍເນາະທ່ານຜູ້ຊົມເນາະ. ອັນນີ້ຈະເປັນເລົ້າເຂົ້າ.